ຕອນນີ້ເຮົາກະຂຶ້ນຢູ່ເຮືອນນ້ອງເນາະ, ນ້ອງກຳລັງເຮັດກິນຢູ່ພີ່ນ້ອງເອີຍ, ກຳລັງໜຶ້ງເຂົ້າຢູ່ເນາະ. ນີ້ກໍຄືສົ້ມ ໜ້າຈະເປັນສົ້ມໝູເນາະ, ບໍ່ຮູ້ວ່າສົ້ມຫຍັງເນາະ. ກໍຄືສົ້ມຕົວນີ້ລາຄາ 5000 ເນາະ ເພິ່ນຂາຍ. ລິດ 32,000 ລິດ 32,370 ກີບ. ຕອນນີ້ເຮົາໃສ່ກະ 35,000 ກີບ. ທັກທາຍສຳບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ກະມາຢ້ຽມຢາມນ້ອງໆຄືເກົ່າເນາະ. ຈັ່ງໃດກະໄປຮັບຊົມກັນເລີຍພີ່ນ້ອງເອີຍ. ເຊິ່ງມື້ນີ້ກະໄປຫານ້ອງເອິງເນາະ. ດົນແລ້ວບໍ່ໄດ້ໄປຫານ້ອງ ບໍ່ໄດ້ໄປຖ່າຍຄລິບເລີຍພີ່ນ້ອງເອີຍ. ມື້ນີ້ກະມາຢ້ຽມມາຢາມນ້ອງຄືເກົ່າເນາະ. ຈັ່ງໃດກະໄປຮັບຊົມກັນເລີຍພີ່ນ້ອງເອີຍ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງເຮົາ. ຕອນນີ້ເຮົາກະຂຶ້ນຢູ່ເຮືອນນ້ອງເນາະ, ນ້ອງກຳລັງເຮັດກິນຢູ່ພີ່ນ້ອງເອີຍ, ກຳລັງໜຶ້ງເຂົ້າຢູ່ເນາະ. ສະບາຍດີສາວເອິງ. ສະບາຍດີ. ພໍ່ແມ່ເຈົ້າໄປໃສ? ບໍ່ ມີແຕ່ນ້ອງຢູ່ຄົນດຽວເນາະ, ຢູ່ເຮືອນຄົນດຽວພີ່ນ້ອງ. ອັນນີ້ກໍຄືເຮືອນຄົວຂອງນ້ອງເນາະ, ບ່ອນທີ່ນ້ອງໆເຮັດກິນ ໜຶ້ງເຂົ້າກໍເປັນເດ້ພີ່ນ້ອງ ສາວເອິງ. ນີ້ນາງເອກມາແລ້ວ ນາງເອກສາວອາຈຶ່ງ. ປະມານເກືອບຊິຮອດເດືອນແລ້ວ ເຮົາບໍ່ໄດ້ໄປຫານ້ອງໆ ດົນອີ່ຫຼີເດ້. ຕອນນີ້ເນາະ ຕອນນີ້ເຂົ້າຂອງນ້ອງກະຈະສຸກແລ້ວພີ່ນ້ອງເອີຍ. ໃກ້ຈະສຸກແລ້ວເຂົ້າຂອງນ້ອງພີ່ນ້ອງ. ຕະບະໂກເຢເຮີບັງມີແບງລະ. ເຂົ້າຂອງນ້ອງກໍຈະສຸກແລ້ວພີ່ນ້ອງເອີຍ. ໝູກຳລັງດູດນົມຢູ່. ໜຶ່ງ ສອງ ສາມ ສີ່ ສີ່ໂຕ ຫ້າໂຕພີ່ນ້ອງ ລູກໝູ ໝູໂຕນີ້ ຫ້າໂຕ. ໝູໃນເຂດຊົນນະບົດເຂົາເຈົ້າປ່ອຍເລີຍພີ່ນ້ອງ ບໍ່ໄດ້ຂັງໄວ້. ຕອນນີ້ເຮົາກະເຂົ້າເມືອງເນາະ ເດີນທາງເຂົ້າເມືອງ ຫຼັງຈາກນັ້ນເຮົາກະມາແວະກິນເຂົ້າຢູ່ຮ້ານນີ້ເນາະ ເດີນທາງກະ 1 ຊົ່ວໂມງເພື່ອຊິຮອດເມືອງພີ່ນ້ອງເອີຍ. ຕອນນີ້ກະຢູ່ຮ້ານກິນເຂົ້າເນາະ ເຮົາກຳລັງ ຕອນນີ້ກະຢູ່ຮ້ານເນາະ ເຮົາກຳລັງສັ່ງເຂົ້າຢູ່ເດີພີ່ນ້ອງເອີຍ. ຕອນນີ້ກະຊິກິນເຂົ້າກ່ອນເນາະ ແລ້ວຈຶ່ງໄປຖ່າຍຄລິບຕໍ່. ນີ້ກໍຄືອາຫານທີ່ເຮົາສັ່ງເນາະ ເຮົາກະກິນທຳມະດາໄປແລ້ວເນາະ ເພາະວ່າບໍ່ມີເງິນ ເງິນກະບໍ່ຫຼາຍປານໃດ ສັ່ງມາໜ້ອຍດຽວ ຄັນໝົດກະຊິສັ່ງຕື່ມອີກເນາະ. ນີ້ກໍຄືສົ້ມ ໜ້າຈະເປັນສົ້ມໝູເນາະ ບໍ່ຮູ້ວ່າສົ້ມອີ່ຫຍັງເນາະ ກໍຄືສົ້ມຕົວນີ້ລາຄາ 5000 ເນາະ ເພິ່ນຂາຍ ລິດ 32,000 ລິດ 32,370 ກີບ. ຕອນນີ້ເຮົາໃຊ້ກະ 35,000 ກີບ. ຕອນນີ້ຂ້ອຍກະຊື້ສະບູເນາະ ເປັນສະບູຫວຽດນາມ ລາຄາກໍຄື 60,000 ກີບ ແຕ່ວ່າຂ້ອຍຄຸ້ນເຄີຍ ຮູ້ຈັກຫວຽດຄົນນີ້ ເພິ່ນກໍເລີຍຫຼຸດໃຫ້ຂ້ອຍກໍ 50,000 ເນາະ. ສະບູຊັກເສື້ອຜ້ານີ້ແຫຼະພີ່ນ້ອງເອີຍ. ນີ້ກໍຄືຕະຫຼາດຫວຽດນາມເນາະ ນີ້ກໍຄືຕະຫຼາດຫວຽດນາມເບິດພີ່ນ້ອງ. ແຕ່ນັ້ນພຸ້ນເປັນແຖວປະມານ 10 ກວ່າຮ້ານນີ້ແຫຼະ ມີແຕ່ຮ້ານຂອງຊາວຫວຽດນາມພີ່ນ້ອງ. ສ່ວນທາງນີ້ກໍຄືຕະຫຼາດຄົນໃນເມືອງເຮົາເອງເນາະ ເປັນຄົນລາວເລີຍ ຄົນໃນຫວຽດເຂົາເຈົ້າມາເຊົ່າບ່ອນຢູ່ເນາະພີ່ນ້ອງ. ອີກຫຼາຍຮ້ານ ປະມານ 10 ປາຍຮ້ານນີ້ແຫຼະ ຄົນຫວຽດມາຢູ່ຂາຍເຄື່ອງ ຄົນຈີນກໍມີພີ່ນ້ອງ. ຕອນນີ້ກຳລັງເດີນທາງກັບບ້ານເດີພີ່ນ້ອງ.